ອ້າວ ນ້ອງ ໄປຈັ່ງໃດມາຈັ່ງໃດ? ນີ້ແຫຼະ ກະມາຢາມແມ່ລູກອ່ອນນີ້ແຫຼະ. ເອີ ມານັ່ງ ນັ່ງ ນັ່ງ. ມາກັບແຟນຫວາ? ແມ່ນອ້າຍ. ເປັນຈັ່ງໃດ ຍັງຮຽນບ່ອນເກົ່າຢູ່ຫວາ? ຢູ່ ມ.ຫຍັງລະ? ແມ່ນລະ ຢູ່ບ່ອນເກົ່າ ມ.5 ຊິຂຶ້ນ ມ.6 ລະເດ. ໂອ້ ຫວາ ຈັ່ງໃດຄູ່ພວກໂຕວາງແຜນກັນແນວໃດ? ຜູ້ໃຫຍ່ເພິ່ນລົມກັນລະຫວາ? ໜ້າຈະຍັງບໍ່ແມ່ນໄວໆນີ້ເທື່ອອ້າຍ. ເຮົາຫາກະ 16 ປີ, ອີກຢ່າງກະຢາກຮຽນໃຫ້ຈົບກ່ອນ. ເອີ ຫວາ ດີແລ້ວ. ຕາມກົດໝາຍສຳລັບການແຕ່ງງານ ແມ່ນຫ້າມແຕ່ງກ່ອນອາຍຸ 18 ເພາະການແຕ່ງງານກ່ອນອາຍຸ 18 ຈະເປັນອັນຕະລາຍຕໍ່ເດັກຍິງ, ເຂົາເຈົ້າອາດຈະຕ້ອງໄດ້ອອກໂຮງຮຽນ. ຖ້າຖືພາໃນຂະນະທີ່ຍັງເປັນເດັກນ້ອຍຢູ່ ຈະເຮັດໃຫ້ເຈັບປ່ວຍ ແລະ ເສຍຊີວິດໄດ້. ສຸຂະພາບຂອງລູກກໍຈະບໍ່ດີ, ຊ້ຳຍັງຊິເຮັດໃຫ້ຊີວິດທຸກຍາກຂຶ້ນຕື່ມ ແລະ ກະມີຄວາມສ່ຽງຫຼາຍຕໍ່ຄວາມຮຸນແຮງພາຍໃນຄອບຄົວ. ຜູ້ໃດຝ່າຝືນກໍຈະຖືກລົງໂທດຕາມກົດໝາຍອີກ. ສະນັ້ນ ເດັກຍິງທົ່ວໄປຕ້ອງໄດ້ເຂົ້າໂຮງຮຽນໃຫ້ຈົບ ແລະ ສາມາດແຕ່ງງານໄດ້ຖ້າຮອດອາຍຸ 18 ປີຕາມກົດໝາຍ. ແມ່ນເດ້ເນາະອ້າຍ. ແມ່ນ. ທີ່ຈິງ ເດັກຍິງໄວລຸ້ນຄືໂຕ ມີສິດທີ່ຈະໄດ້ຮັບຂໍ້ມູນທາງດ້ານສຸຂະພາບ ແລະ ຮັບການບໍລິການສຸຂະພາບຈະເລີນພັນທີ່ຖືກຕ້ອງໄດ້. ສາມາດໂທປຶກສາກັບທ່ານໝໍແບບເປັນມິດ ແລະ ປິດລັບໄດ້. ເບີໂທຂອງຜູ້ຍິງນີ້ ໂທເບີ 1361, ຂອງຜູ້ຊາຍກໍມີຄືກັນ ເບີ 137 ຫຼື ໄປປຶກສາກັບທ່ານໝໍໄດ້ທີ່ໂຮງໝໍນ້ອຍໃກ້ບ້ານກໍໄດ້. ເລື່ອງການມີເພດສຳພັນນີ້ ໄວລຸ້ນສ່ວນຫຼາຍກໍບໍ່ຄ່ອຍເຂົ້າໃຈ. ບາງຄົນບໍ່ໄດ້ປ້ອງກັນ ເຮັດໃຫ້ຕິດເຊື້ອທາງເພດສຳພັນ. ເຍົາວະຊົນ ໄວໜຸ່ມຍິງກໍຖືພາແບບບໍ່ໄດ້ຕັ້ງໃຈ, ບາດແລ້ວກໍຕ້ອງໄດ້ຢຸດການຮຽນ, ສົ່ງຜົນໃຫ້ພົບບັນຫາການວ່າງງານໃນອະນາຄົດ. ເດັກຍິງທີ່ຖືພາບໍ່ຕັ້ງໃຈ ຍັງມີອາການສັບສົນຂອງການຖືພາ, ລວມທັງຄວາມສ່ຽງຂອງການເສຍຊີວິດ, ຄວາມວິຕົກກັງວົນ, ພາວະຊຶມເສົ້າ ແລະ ກະສ່ຽງຕໍ່ພະຍາດອື່ນໆ ເຊັ່ນ HIV ແລະ ໂລກເອດ. ດີແທ້ ໃຫ້ໃຊ້ການປ້ອງກັນແບບຄູ່ ດ້ວຍການໃສ່ຖົງຢາງອະນາໄມ ແລະ ການຄຸມກຳເນີດ ເຊັ່ນ ຢາເມັດຄຸມກຳເນີດສຸກເສີນ, ໃສ່ຫ່ວງ ຫຼື ຝັງເຂັມ. ຄົນໜຸ່ມສາວຈຳເປັນຕ້ອງຮູ້ວິທີປ້ອງກັນຕົວເອງຈາກການຖືພາທີ່ບໍ່ໄດ້ຕັ້ງໃຈ ແລະ ການຕິດເຊື້ອທາງເພດສຳພັນ. ໂອ້ ໂດຍອ້າຍ, ຂອບໃຈທີ່ແນະນຳຂໍ້ມູນໃຫ້ເດີ. ໄດ້ໆ ບໍ່ເປັນຫຍັງ. ຈັ່ງໃດໂຕກໍສາມາດໂທປຶກສານຳແພດໝໍແບບເປັນມິດ ແລະ ປິດລັບໄດ້ເດີ. ເບີໂທສຳລັບຜູ້ຍິງ 1361, ຜູ້ຊາຍກໍເບີ 137. ຖ້າບໍ່ສະດວກໂທ ກໍໄປປຶກສາກັບທ່ານໝໍໄດ້ຢູ່ໂຮງໝໍນ້ອຍ, ໂຮງໝໍຊຸມຊົນ ແລະ ກະໂຮງໝໍແຂວງໃກ້ບ້ານກໍໄດ້. ໂດຍອ້າຍ, ຂອບໃຈເດີ.